ຈົ້າສະບາຍດີເນາະ. ຢູ່ໃນວິດີໂອນີ້ເນາະ ຂ້າພະເຈົ້າຈະມາແນະນຳກ່ຽວກັບວິທີການລົງທະບຽນການປະເມີນເນາະ. ກ່ອນອື່ນໝົດແມ່ນເຮົາຕ້ອງສັງເກດວ່າແອັບຂອງເຮົາເປັນເວີຊັນ 3.1.0 ຫຼືວ່າສູງກວ່າເວີຊັນນີ້ເນາະ. ຖ້າຫາກວ່າຕ່ຳກວ່າແມ່ນຈະບໍ່ໄດ້ເນາະ, ລັອກອິນຈະບໍ່ຜ່ານ. ຕ້ອງເປັນເວີຊັນທີ່ວ່າ 3.1.0 ຫຼືວ່າສູງກວ່ານີ້ແມ່ນໄດ້ເນາະ. ເຮົາຊິມາສາທິດໃຊ້ຢູເຊີທີໜຶ່ງກ່ອນເນາະ. ຢູ່ໝ່ອງນີ້ເນາະ ອີງຕາມຕົວຈິງແລ້ວແມ່ນນັກປະເມີນເຮົາຈະມີສອງຄົນຢູ່ໃນເມືອງເນາະ, ເຊິ່ງຜູ້ທີໜຶ່ງແມ່ນຈະໃຊ້ QPS 1 ແລະ ຜູ້ທີສອງແມ່ນຈະໃຊ້ QPS -2 ເນາະ. ເຊິ່ງຢູເຊີສອງໂຕນີ້ ສອງອັນນີ້ເນາະ ມັນຈະເຫັນຂໍ້ມູນຕ່າງກັນ, ກໍຄືຢູເຊີທີໜຶ່ງ QPS -1 ນັ້ນຈະເຫັນຂໍ້ມູນຂອງພາກພື້ນຖານໂຄງລ່າງ ແລ້ວກໍບໍລິຫານການເງິນ, ພາກການຢາ, ອຸປະກອນການແພດ, ລວມທັງພາກສາງພະຍາດ ຈົນຮອດຂໍ້ມູນຂອງການທີ່ວ່າເຮົາສຳພາດຜູ້ມາບໍລິການຫັ້ນເນາະ. ແມ່ນອາດຈະນອນຢູ່ໃນຢູເຊີທີໜຶ່ງນີ້ ຫຼືວ່ານອນຢູ່ໃນແທັບເລັດເຄື່ອງທີໜຶ່ງຫັ້ນ. ສ່ວນຢູເຊີຜູ້ທີສອງທີ່ໃຊ້ແທັບເລັດເຄື່ອງທີສອງ ແມ່ນຈະໃຊ້ຢູເຊີ QPS -2 ເນາະ, ເຊິ່ງຈະເຫັນແຕ່ສະເພາະພາກ clinical vignette ເທົ່ານັ້ນເນາະ. ດຽວນີ້ເຮົາຊິຍົກຕົວຢ່າງວ່າເຮົາເປັນນັກປະເມີນຜູ້ທີໜຶ່ງ. ເວລາເຮົາລັອກອິນ ເຮົາກໍຕີເວັບໄຊ ລະຫັດ ແລ້ວກໍຊື່ເຂົ້າລະບົບເນາະ. ຫຼັງຈາກນັ້ນເຮົາກໍກົດລັອກອິນ. ລັອກອິນມາແລ້ວ ມັນກໍຈະໂຊຂັ້ນຕອນການໂຫຼດຂໍ້ມູນ ຫຼື ຢືນຢັນຕົວຕົນຈາກລະບົບເນາະ. ຫຼັງຈາກຢືນຢັນຕົວຕົນໄດ້ແລ້ວ ມັນກໍດຶງຂໍ້ມູນມາ. ຫຼັງຈາກມັນດຶງຂໍ້ມູນມາເນາະ ເຮົາກໍຈະເຫັນວ່າໃນວຽກຂອງເຮົາຈະເປັນໂປຣແກຣມໜຶ່ງເນາະ, ເປັນຢູເຊີໜຶ່ງຈະເຫັນເປັນໂປຣແກຣມໜຶ່ງ QPS ເນາະ ແລ້ວກໍ 2.1 ແລ້ວກໍໂປຣແກຣມໜຶ່ງ. ເຊິ່ງຢູເຊີທີສອງກໍຈະເຫັນເປັນໂປຣແກຣມທີສອງເນາະ. ແລ້ວຖາມວ່າສອງອັນນີ້ຄືເຫັນຂຶ້ນມາ ສອງອັນນີ້ເນາະ ກໍຄືທ່ານບໍ່ຕ້ອງສົນໃຈ ເພາະວ່າເຮົາບໍ່ໄດ້ໃຊ້ເນາະ, ເຮົາໃຊ້ແຕ່ໂຕ QPS Performance Scorecard 2.1 ນີ້ນະ. ສຳລັບຢູເຊີທີໜຶ່ງ ຄືເມື່ອກີ້ເຮົາຈະເວົ້າ ຈະເຫັນໂປຣແກຣມໜຶ່ງເນາະ. ບ່ອນໜຶ່ງການປະເມີນນີ້ ໝາຍຄວາມວ່າຂ້າພະເຈົ້າໄດ້ລົງທະບຽນທົດລອງການປະເມີນໜຶ່ງການປະເມີນເຂົ້າໄປແລ້ວ ມັນກໍເລີຍເຫັນຂຶ້ນມາ. ແຕ່ວ່າອີງຕາມຕົວຈິງເນາະ ສຳລັບ QPS ເວີຊັນນີ້ແມ່ນທ່ານກໍຍັງເຫັນເປັນສູນການປະເມີນຢູ່ນີ້ເນາະ. ແລ້ວຖ້າຫາກທ່ານໄດ້ປະເມີນຮອບໜຶ່ງແລ້ວ ທ່ານກໍຈະເຫັນ ສົມມຸດວ່າທ່ານມີ 10 ສຸກສາລາ ກໍຈະເຫັນ 10 ການປະເມີນຂຶ້ນມານີ້. ສຳລັບຢູເຊີທີໜຶ່ງ ແລ້ວກໍຢູເຊີທີສອງ ກໍຈະເຫັນ 10 ການປະເມີນຂຶ້ນມາເນາະ. ແລ້ວໃນຮອບທີສອງ ຢູເຊີທີໜຶ່ງກໍຈະເຫັນມີ 20 ການປະເມີນຂຶ້ນມາ, ຢູເຊີທີສອງກໍຈະເຫັນມີ 20 ການປະເມີນຢູ່ໝ່ອງນີ້ຄືກັນນະເນາະ. ອັນນີ້ແມ່ນອະທິບາຍໃຫ້ບັນດາທ່ານເຂົ້າໃຈ. ເວລາທີ່ເຮົາຊິລົງທະບຽນ ເຮົາກໍກົດເຂົ້າໄອຄອນນີ້ເນາະ ແລ້ວກໍເຂົ້າມາທີ່ຊື່ນັກປະເມີນ ເຮົາກໍໃສ່ຊື່ຕົວຢ່າງເນາະ. ຍົກຕົວຢ່າງ ຫຼັງຈາກນັ້ນເຮົາກໍກົດໃສ່ຄົ້ນຫາ ແລ້ວກໍກົດໃສ່ New ການປະເມີນ ແລ້ວເຮົາກໍມາຕິກໃສ່ສຸກສາລາທີ່ເຮົາຢາກລົງທະບຽນ. ຢູ່ໃນຂັ້ນຕອນນີ້ມີຄຳຖາມຖາມມາວ່າເຮົາສາມາດລົງທະບຽນທຸກສຸກສາລາໄດ້ບໍ່ ພ້ອມກັນບາດດຽວເນາະ. ກໍຄືເຮົາຈະ ອີງຕາມຕົວຈິງແລ້ວ ເຮົາບໍ່ສາມາດລົງພ້ອມກັນບາດດຽວໄດ້. ເຮົາຕິກໄດ້ແຕ່ສະເພາະໂຮງໝໍນ້ອຍໜຶ່ງແຫ່ງຕໍ່ການລົງທະບຽນໜຶ່ງຄັ້ງເນາະ. ໝາຍຄວາມວ່າ ກ່ອນເຮົາຊິລົງໄປປະເມີນ ເຮົາຕ້ອງລົງທະບຽນທຸກສຸກສາລາໄວ້ກ່ອນ, ກຽມຄວາມພ້ອມໄວ້ກ່ອນ, ບໍ່ວ່າຈະເປັນຢູເຊີທີໜຶ່ງ ຫຼືວ່າຢູເຊີທີສອງເນາະ. ແມ່ນເຮົາຕ້ອງກຽມຄວາມພ້ອມໄວ້ກ່ອນ. ເປັນຫຍັງ? ຍ້ອນວ່າມັນຈະມີບາງສຸກສາລາທີ່ວ່າບໍ່ມີສັນຍານອິນເຕີເນັດ. ໃນກໍລະນີນັ້ນແມ່ນເຮົາບໍ່ສາມາດລົງທະບຽນໄດ້ ເພາະວ່າໃນຂັ້ນຕອນການລົງທະບຽນແມ່ນເຮົາຕ້ອງໃຊ້ເນັດເນາະ, ບໍ່ຊັ້ນມັນຈະບໍ່ສາມາດດຶງເອົາ ID ຈາກລະບົບ DHIS2 ມາໃສ່ໃນແອັບ Android ນີ້ໄດ້ນະ. ສະນັ້ນເຮົາຈຶ່ງກຽມຄວາມພ້ອມໄວ້ເນາະ ເພາະວ່າເຮົາບໍ່ຮູ້ວ່າເມືອງໃດເປັນເມືອງທີ່ວ່າມີສຸກສາລາທີ່ບໍ່ມີອິນເຕີເນັດເດ້. ສະນັ້ນເພື່ອກວມລວມຫັ້ນ ໃຫ້ທຸກເມືອງລົງທະບຽນໄວ້ກ່ອນຈະລົງໄປປະເມີນ. ອັນນີ້ເຮົາລົງທະບຽນສຸກສາລາທີໜຶ່ງກ່ອນນະ ຢູ່ user ທີໜຶ່ງເດີນີ້. ມາຮອດຂັ້ນຕອນນີ້ ຖ້າຫາກເຮົາບໍ່ມີການປ່ຽນແປງແລ້ວ ເຮົາກໍບໍ່ໄດ້ປັບປຸງຫຍັງເນາະ. ຕົວເມື່ອກີ້ເຂົາເຈົ້າເວົ້າວ່າຕ້ອງມີເນັດ ກໍຄືເນັດແມ່ນມັນຈະໄປເອົາລະຫັດນີ້ຈາກລະບົບມາເນາະ. ຕ້ອງມີເນັດ ມັນຈຶ່ງຈະ generate ໄດ້ລະຫັດຕົວນີ້. ຖ້າຫາກວ່າມັນ generate ບໍ່ໄດ້ລະຫັດຕົວນີ້ ມັນກໍຈະໄປຕໍ່ບໍ່ໄດ້ຫັ້ນນະ. ມາຮອດຂັ້ນຕອນນີ້ ເຮົາກໍມີແຕ່ກົດສຳເລັດໄປແລ້ວ ສຸກສາລາທີໜຶ່ງ. ທີນີ້ເຮົາກໍກົດກັບຄືນ ມັນຈະຈື່ຊື່ນັກປະເມີນໃຫ້ເຮົາ, ເຮົາຈະບໍ່ໄດ້ພິມໃໝ່ແລ້ວໃນຮອບທີສອງນີ້ເນາະ. ກໍມາກົດ new ການປະເມີນ ລົງທະບຽນສຸກສາລາທີສອງ ກົດສຳເລັດແລ້ວ ແລ້ວສຸກສາລາທີສອງ. ທີນີ້ສຸກສາລາທີສາມ ແລ້ວກໍກົດ new ແລ້ວກໍໄປສຸກສາລາທີສາມ ກົດສຳເລັດ. ມັນຈະເປັນປະມານແບບນີ້ໄປເນາະ ຈົນລົງທະບຽນແບບນີ້ໄປຈົນຄົບເລີຍ ອັນນັ້ນເນາະ. ມີປະມານສ່ຳນີ້ເນາະ. ເຮົາຈະເຫັນວ່າເຂົາສອນສິນທຳ ແລະ ທຳມະສິນນີ້ເນາະ ລົງທະບຽນໄປແລ້ວສາມແຫ່ງ. ສົມມຸດວ່າຮອດມື້ລົງທະບຽນ ຮອດມື້ທີ່ທ່ານລົງໄປປະເມີນເນາະ ທ່ານກໍເຂົ້າມາໃນລະບົບ ກົດໃສ່ຢາກປະເມີນສຸກສາລາໃດ ສົມມຸດວ່າດົງໝາກຢາງເນາະ ກໍກົດເຂົ້າໄປ ແລ້ວກໍຕອບຄຳຖາມຕາມປົກກະຕິເນາະ ກົດໃສ່ add new event ເນາະ ແລ້ວກໍເລືອກໃສ່ສຸກສາລາດົງໝາກຢາງ ແລ້ວກໍກົດສຳເລັດ ປະມານແບບນີ້ເນາະ. ອັນນີ້ແມ່ນການແນະນຳການລົງທະບຽນການປະເມີນ ເຊິ່ງຂ້າພະເຈົ້າອາດຈະບໍ່ໄດ້ລົງເລິກໃນການຕອບຄຳຖາມເນາະ. ມາຮອດນີ້ການລົງທະບຽນປະເມີນຂອງ user ທີໜຶ່ງກໍໄດ້ສຳເລັດລົງແລ້ວເນາະ. ທີນີ້ເຮົາຈະ ອັນນ່າ ໄປໃຊ້ user ທີສອງ ຢ່າງອີກອັນໜຶ່ງເນາະ. ຫຼັງຈາກເຮົາລົງທະບຽນແລ້ວແລ້ວ ເຮົາກໍຕ້ອງມາຂັ້ນຕອນຕັ້ງຄ່າ ແລ້ວກໍມາອັບເດດຂໍ້ມູນໃຫ້ຄືກັນ ໃຫ້ຕົວທີ່ເຮົາລົງທະບຽນຫັ້ນເຂົ້າໃນລະບົບເນາະ. ກົດອັບເດດປຶບ ມັນຈະມີໂມງກັບເວລາຂຶ້ນມາ. ຖ້າຫາກວ່າເຮົາໄດ້ ເດ ສັງເກດ ດຽວນີ້ 11 ໂມງ 25 ນາທີເນາະ ວັນທີ 10 ເດືອນ 10 ເນາະ ມັນໄດ້ສົ່ງກ້ອນຂໍ້ມູນນີ້ເຂົ້າໃນລະບົບແລ້ວ ສຳເລັດແລ້ວໃນໂມງນີ້. ໃນຂັ້ນຕອນນີ້ເນາະ ມີບາງທ່ານຖາມວ່າ ອາຈານ ເຮົາລົງທະບຽນແລ້ວ ແລ້ວເຮົາບໍ່ມາຂັ້ນຕອນນີ້ກໍໄດ້ບໍ່? ລົງທະບຽນໄດ້ແລ້ວ ເຮົາບໍ່ມາຂັ້ນຕອນນີ້ກໍໄດ້ ຖ້າວ່າບໍ່ຢາກໃຫ້ອາຈານກວດ ຫຼືວ່າບໍ່ຢາກໃຫ້ເຮົາກວດຢູ່ລະບົບຂັ້ນເທິງ ຫຼືລະບົບ DHIS 2 ເນາະ ແມ່ນທ່ານກໍບໍ່ສົ່ງກ້ອນຂໍ້ມູນຫັ້ນມາຫາລະບົບກໍໄດ້. ທ່ານສາມາດປະເມີນໄປຕໍ່ ແຕ່ວ່າຕ້ອງໝັ້ນໃຈວ່າທ່ານເຮັດຖືກ, ທ່ານມີຈຳນວນການປະເມີນຕົງກັບຈຳນວນສຸກສາລາທີ່ທ່ານມີ. ສົມມຸດວ່າທ່ານມີ 10 ສຸກສາລາ, ທ່ານກໍຈະເຫັນ 10 ການປະເມີນຂຶ້ນມາ. ອັນນັ້ນແມ່ນຖືກຕ້ອງແລ້ວເນາະ ໃນຮອບທີໜຶ່ງ. ແຕ່ໃນຮອບທີສອງເດ້ ທ່ານກໍຈະເຫັນມີ 20 ສຸກສາລາ 20 ການປະເມີນຂຶ້ນມາເນາະ. ມັນຈະເພີ່ມເປັນແນວນັ້ນໄປໃນແຕ່ລະຮອບ ແຕ່ລະຮອບນະ ເພາະວ່າເຮົາປະເມີນຄົບທຸກສຸກສາລາເດ້ເນາະ. ສະຫຼຸບວ່າທ່ານສາມາດເຮັດຂັ້ນຕອນ ຫຼັງຈາກລົງທະບຽນ ທ່ານສາມາດມາເຮັດຂັ້ນຕອນອັບເດດຂໍ້ມູນໃຫ້ຄືກັນກໍໄດ້ ຫຼືວ່າບໍ່ເຮັດກໍໄດ້ນະ. ທີນີ້ເຮົາມາໃຊ້ user ທີສອງນະ, user ທີສອງ ເຮົາກໍມາກວດເບິ່ງຄືກັນວ່າມັນເປັນ version ທີ່ວ່າ ເທົ່າກັບ 3.1.0 ບໍ່ ຫຼືວ່າໃຫຍ່ກວ່ານະ. ແລ້ວກໍມາເຂົ້າລະບົບ ໂອເຄ ເຂົ້າລະບົບໂດຍທີ່ເວັບໄຊຄືກັນ hmis.gov.la ເນາະ /survey ຕາມດ້ວຍ 1301QPS-2. ຮອບນີ້ມັນຈະແຍກ user ແບບນີ້ເນາະ. ຈາກນັ້ນເຮົາກໍ login ເຂົ້າໄປ. ໂອເຄ ເຂົ້າມາແລ້ວເນາະ ເດ້ ເຮົາກໍຈະເຫັນສູນການປະເມີນ ເພາະວ່າຕົວ ອັນນ່າ user ທີໜຶ່ງຫັ້ນ ຂ້າພະເຈົ້າໄດ້ລອງລົງທະບຽນໜຶ່ງການປະເມີນເຂົ້າໄປແລ້ວ ມັນກໍເລີຍເຫັນໜຶ່ງການປະເມີນຂຶ້ນມາເນາະ. ແຕ່ຖ້າຫາກວ່າໃໝ່ໆ ຍັງບໍ່ໄດ້ລົງປະເມີນອີ່ຫຍັງ ຍັງບໍ່ໄດ້ລົງທະບຽນອີ່ຫຍັງເລີຍ ກໍຈະເຫັນເປັນສູນການປະເມີນແບບນີ້. ເຮົາຊິລົງທະບຽນ ກໍຄືກັນເລີຍເນາະ ກົດໃສ່ໝ່ອງນີ້ເນາະ ກົດໃສ່ໄອຄອນນີ້ ສັງເກດມັນຈະເປັນໂປຣແກຣມສອງເດ້ user ທີສອງເນາະ ກໍຈະເຫັນແຕ່ສະເພາະພາກ clinical vignette ເນາະ. ກົດເຂົ້າໄປແລ້ວກໍໄປບ່ອນຊື່ການປະເມີນ ນັກປະເມີນຜູ້ທີສອງ ຍົກຕົວຢ່າງ ນາງ ສີອຳພອນ ອິນທະວົງ ປະມານນີ້ ຄົ້ນຫາປຶບ ແລ້ວກໍກົດເພີ່ມການປະເມີນ ມາຕິກໃສ່ສຸກສາລາທີ່ເຮົາຢາກລົງທະບຽນເນາະ ກໍກົດບັນທຶກ ລົງທະບຽນໄປແລ້ວໜຶ່ງແຫ່ງ. ຫຼັງຈາກທີ່ເຫັນຂໍ້ມູນຕົວນີ້ຂຶ້ນມາແລ້ວ ເຮົາຈະສັງເກດວ່າມັນຈະມີແຕ່ສີ່ພາກນະ ສຳລັບ user ທີສອງນີ້. ຫຼັງຈາກທີ່ເຮົາເຫັນໜ້າແບບນີ້ມາ ໝາຍຄວາມວ່າໄດ້ລົງທະບຽນຄົບແລ້ວໜຶ່ງສຸກສາລາ. ກົດກັບຄືນໄປລົງທະບຽນສຸກສາລາທີສອງ ຈະເຮັດແບບນີ້ເລື້ອຍໆໄປຈົນຄົບທຸກສຸກສາລາເລີຍເນາະ. ອັນນີ້ແມ່ນການລົງທະບຽນ ສຸກສາລາທີສາມ ລົງໝາກຢາງເນາະ. ປະມານແບບນີ້ເນາະ ສຳລັບລົງທະບຽນກໍຈະມີປະມານສ່ຳນີ້. ຫຼັງຈາກລົງທະບຽນແລ້ວຄືເກົ່າເນາະ ທ່ານຊິມາຕັ້ງຄ່າ ແລ້ວກໍໄປທີ່ອັບເດດຂໍ້ມູນໃຫ້ຄືກັນກໍໄດ້ ຫຼືວ່າບໍ່ມາຂັ້ນຕອນນີ້ກໍໄດ້ເນາະ. ຖ້າຫາກວ່າເຮົາມາຂັ້ນຕອນນີ້ແລ້ວ ໝາຍຄວາມວ່າສົ່ງກ້ອນຂໍ້ມູນນີ້ເຂົ້າໃນລະບົບ DHIS 2 ແຕ່ຫາກທ່ານບໍ່ມາຂັ້ນຕອນນີ້ ທ່ານກໍປ້ອນຂໍ້ມູນເຂົ້າໃນແທັບເລັດ ແລ້ວທ່ານຈຶ່ງມາເຮັດຂັ້ນຕອນສຸດທ້າຍ ເວລາທີ່ວ່າເຮົາໄດ້ເອົາຮູບເຂົ້າໃນແທັບເລັດໝົດແລ້ວ ເຮົາຈຶ່ງມາຂັ້ນຕອນອັບເດດຂໍ້ມູນໃຫ້ຄືກັນ ໝາຍຄວາມວ່າສົ່ງກ້ອນຂໍ້ມູນນັ້ນເຂົ້າ DHIS 2 ກໍໄດ້ຄືກັນເນາະ. ໂອເຄ ສຳລັບການລົງທະບຽນກໍຈະມີປະມານສ່ຳນີ້ເນາະ. ຂໍຂອບໃຈ.